ການເລີ່ມເກມການແຂ່ງຂັນ ເປັນຝ່າຍເບເລເນນເຊສຈາກໂປຣຕຸເກສເນາະ ເປັນຝ່າຍເຄຍບານກ່ອນ. ບານຢູ່ທີ່ກອງຫຼັງຂອງດ້ານເບເລເນນເຊສ ໃຫ້ມາເຂົ້າກາງ ໝາຍເລກ 70 ທັງສອງທີມເຄີຍເຈີກັນມາກ່ອນແລ້ວເນາະ ໃນຮອບຊິງຊະນະເລີດໃນປີກາຍນີ້ ກໍຈະຄ່ອນຂ້າງຮູ້ເກມການຫຼິ້ນຂອງກັນແລ້ວເນາະ. ທາງເບເລເນນເຊສກະບໍ່ຟ້າວບໍ່ຟັ່ງເນາະ ຄ່ອຍໆເຄາະບານກັນໄປ. WIG ຕັດບານມາໄດ້ ບານຢູ່ທີ່ແດນກາງ ອະນຸສັກເຄຍຄືນຫຼັງມາ. ເອົ້າ ໃຫ້ບານກັນ ບານເກງໃຈເນາະ. ບານຢູ່ທີ່ຜູ້ຫຼິ້ນເບເລເນນເຊສ ໃຫ້ບໍ່ດີ ນິວປາດໄດ້ມາທີ່ຄິວ. ໂອ້ ຄິວຍັງໄປໄດ້ ຄິວຍັງຮູ້ຈັບບານຍາວເກີນໄປສຳລັບຄິວ. ບານທີ່ນິວ ໃຫ້ເຂົ້າກາງມາແຟງ ແຟງຈະໄປ ແຕ່ບານຍາວເກີນໄປ ແຕ່ຍັງນຳມາໄດ້ຢູ່. ບານນິວ ນິວຄືນມາທີ່ແຟງ ມາທີ່ໄທເກີ ໄທເກີໃຫ້ມາທີ່ອະນຸສັກ ອະນຸສັກ ໜຶ່ງສອງ ຕິກໂນ ຄິວເນາະ ຂໍອະໄພ ຈະໄປ ຍັງບໍ່ໄດ້ຜ່ານຜູ້ຫຼິ້ນຂອງທາງດ້ານເບເລເນນເຊສຈາກໂປຣຕຸເກສ. ກຳມະການໃຫ້ເປັນບານຟາວໃຫ້ກັບ WIG. ຂໍງາມໆ ເປັນຂອງຂວັນວັນເກີດໃຫ້ຕົວເອງແດ່ເດີ. ມື້ນີ້ກໍຈະເປັນວັນເກີດຂອງໝາຍເລກ 7 ເນາະ ກັບຕັນທີມເອກະລາດ ຫຼືວ່າໄທເກີເນາະ ເບີດເດ. ຖ້າເບິ່ງຟຣີຄິກລູກນີ້ ບໍ່ມີຫຍັງເກີດຂຶ້ນເນາະ ເປັນບານຕັ້ງເຕະຈາກໜ້າປະຕູເບເລເນນເຊສ. ໃຫ້ສັ້ນໆມາທີ່ໝາຍເລກ 70 ເອົາຂ້າງໄປ. ເບເລເນນເຊສ ທີມຮອງແຊ້ມຈາກປີກາຍນີ້ເນາະ ຮອງແຊ້ມເຈີແຊ້ມໃນຮອບສີ່ທີມ. ບານຢູ່ທີ່ເອກະລາດ ເອກະລາດ ບານເອກະລາດຕົບເຂົ້າໃນ ຜ່ານເຂົ້າມາທີ່ສອງ ບໍ່ຜ່ານມືຜູ້ຮັກສາປະຕູເບເລເນນເຊສ ຈາກປະເທດໂປຣຕຸເກສເນາະ. ໃຫ້ສັ້ນໆອອກໄປທາງດ້ານຊ້າຍ ຍັງບໍ່ຟ້າວບໍ່ຟັ່ງເນາະ ສຳລັບເບເລເນນເຊສ. ລາກເຂົ້າໃນ ໂຍນມາ ຍັງບໍ່ຜ່ານໂນ ຍັງນິວເຄຍຂຶ້ນໜ້າມາ. ບານຍັງຢູ່ທີ່ຜູ້ຫຼິ້ນໝາຍເລກ 70 ເນາະ ເບເລເນນເຊສ ໃຫ້ອອກໄປທາງດ້ານຊ້າຍ. ກັບຕັນທີມເປີດຍາວຂຶ້ນມາ ບານຢູ່ທີ່ພອດ ຄືນຫຼັງມາທີ່ອາເລັກ ອາເລັກໄປຍາວອອກມາ ກຳມະການໃຫ້ເປັນບານອອກຂ້າງໄປ. ອັນນີ້ໝາຍເລກ 81 ຈະໄປ ໄທເກີຍາດບານມາໄດ້ ຈະແຕະຫຼົບ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງເບເລເນນເຊສ. ທີມນີ້ເຮົາເຄີຍເຈີມາກັນໃນຮອບແບ່ງກຸ່ມແລ້ວເນາະ ຈະເປັນທີມ A ເນາະ ຂອງເບເລເນນເຊສ. ຕອນນີ້ເຮົາຈະເຈີທີມ B ທີມ B ຈະແຂງກວ່າທີມ A ເນາະ. ກັບການເປັນບານຟາວໃຫ້ກັບ WIG ຫຼິ້ນໄວແຕ່ແທ່ງບານບໍ່ນິ່ງເນາະ ກຳມະການເລີຍເປົ່າໃຫ້ຫຼິ້ນໃໝ່. ບານທີ່ແຟງ ປ່ຽນເປັນໂນ່ເນາະ ຫຼິ້ນບານ. ໂນ່ເປີດຍາວຂຶ້ນມາ ຄິວ ກຳມະການຍົກໃຫ້ເປັນບານລ້ຳໜ້າ. ສະບາຍດີ 3,400 ຄົນເນາະ ເຈົ້າທີ່ເຂົ້າມາຮັບຊົມເກມການແຂ່ງຂັນໃນແມັດນີ້. ຂໍຂອບໃຈທຸກທ່ານເນາະ ທີ່ເຂົ້າມາໃຫ້ກຳລັງໃຈນ້ອງໆ WIG ພວກເຮົາ. ເຂົ້າມາທີ່ແດນກາງ ແຟງເອົາບານລົງໄດ້ ໜຶ່ງສອງ ນິວ ຄືນຫຼັງໄປໂນ່ ໂນ່ເປີດຍາວອອກໄປທາງດ້ານຂວາໃຫ້ກັບນິວ ໃຫ້ກັບຄິວ 11 ເນາະ. ຄິວເອົາບານລົງ ຄິວຕັດເຂົ້າໃນ ໜຶ່ງສອງ ກັບຄິວ 15 ຈະໄປຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານເບເຣນເຊສ ເຊຍຍາວຂຶ້ນໜ້າມາ ພອດບັງບານໄວ້ໄດ້ ເປັນບານອອກຂ້າງໄປ ເປັນບານທຸ່ມຂອງທາງດ້ານ WIG. ຍັງ 0 ປະຕູຕໍ່ 0 ເນາະ WIG ພົບກັບເບເຣນເດນເຊສຈາກໂປຣຕຸເກດ ເປັນທີມທີ່ເຮົາຊິງແຊ້ມນຳປີກາຍນີ້ເນາະ. ທີມແຊ້ມປີກາຍນີ້ພົບທີມຮອງແຊ້ມປີກາຍນີ້. ການໃຫ້ເປັນບານອອກຂ້າງໄປ ເປັນບານໂຍນໃຫ້ກັບເບເຣນເດນເຊສ. ພອດເຄຍຍາວຂຶ້ນມາ ຍັງບໍ່ຜ່ານຜູ້ຫຼິ້ນເບເຣນເດນເຊສ ແຕ່ເບວເກດຍັງເກັບບານກາງໄວ້ໄດ້. ເບວເກດຈະໄປ ຍັງຖືກບີບສອງ ແຕ່ຍັງນຳ. ໂອ້ໂຫ ກຳມະການໃຫ້ເປັນບານຟາວໃຫ້ກັບເບເຣນເດນເຊສ. 38 ອົງສາ ອັນນີ້ຂອງຮ້ອນ. ບໍ່ ສະພາບອາກາດມື້ນີ້ 38 ອົງສາ. ມາເບິ່ງ ພອດຍັງບັງບານໄວ້ໄດ້ເນາະ ໄດ້ເປັນພຽງບານຕັ້ງເຕະຈາກໜ້າປະຕູຂອງ WIG. ອາເລັກໃຫ້ສັ້ນມາທີ່ໂນ່ ໂນ່ລາກຂຶ້ນມາໃຫ້ມາທີ່ນິວ ນິວໝາຍເລກ 6 ອອກມາບອນ ມາທີ່ໄທເກີ ໄທເກີຈະໄປ ໄທເກີຍັງໄດ້ບານຢູ່ ໄທເກີລາກເຂົ້າໃນ ໄທເກີຍິງເອງໂລດນີ້ ໂອ້ໂຫ ຂ້າມຄານອອກໄປ. ເປັນບານຕັ້ງເຕະຈາກໜ້າປະຕູທາງດ້ານເບເຣນເດນເຊສຈາກໂປຣຕຸເກດ. ໃຫ້ອອກໄປທາງດ້ານຂວາ ກຳມະການໃຫ້ເປັນບານທຸ່ມກັບ WIG. ແຟງເອົາບານລົງ ຈະໃຫ້ອອກໄປທາງດ້ານຂວາ ຍັງບໍ່ຜ່ານຜູ້ຫຼິ້ນເບເຣນເດນເຊສ 93 ໃຫ້ອອກມາ ຍັງ ພອດຍັງດັກໄວ້ໄດ້. ມາທີ່ອະນຸສັກ ໝາຍເລກ 10 ອະນຸສັກອອກມາທາງດ້ານຊ້າຍ ມາທີ່ນິວ ສວຍງາມລູກນີ້. ນິວມາທີ່ແຟງ ແຟງ ໂອ້ຍ ແຟງເສຍບານໃຫ້ກັບເບເຣນເດນເຊສ ແຕ່ນິວຍັງນຳເກັບບານມາໄດ້ ໃຫ້ມາທີ່ໄທເກີ ໄທເກີ ໂອ້ໂຫ ຈະແທງໃຫ້ນິວ ບໍ່ຜ່ານຜູ້ຫຼິ້ນເບເຣນເດນເຊສ ແຕ່ນຳເກັບມາ ບານທີ່ໄທເກີ ໄທເກີຕັ້ງໃໝ່ ໃຫ້ຄືນມາທີ່ໂນ່ ປ່ຽນອອກໄປທາງດ້ານຂວາ ມາທີ່ ຍັງຊ່ອຍກັນໄດ້ ຕິກເຂົ້າມາທາງແດນກາງ ໃຫ້ມາທີ່ເອກະລາດ ຫຼືວ່າໄທເກີເນາະ ໄທເກີ ໂອ້ໂຫ ໝູນໂຕຈັງຫວະໜຶ່ງ ໄທເກີຍິງເອງ ບໍ່ຊື່ປະຕູ. ສະບາຍດີເນາະ ສະບາຍດີ 3,900 ຄົນທີ່ເຂົ້າມາຮັບຊົມໃນແມັດຮອບສີ່ທີມ ແມັດນັອກເອົາເນາະ ທີ່ເຮົາເຈີກັບຮອງແຊ້ມປີກາຍນີ້. ເປີດຍາວຂຶ້ນມາ ພອດ ຍັງມົງຕັ້ງຂຶ້ນໄປໃຫ້ທີ່ຕິກໂນ່ ໃຫ້ເຂົ້າກາງມາແຟງ ແຟງປ່ຽນອອກມາທາງດ້ານຊ້າຍ ນິວ ນິວໃຫ້ມາ ໄທເກີ ໄທເກີໃຫ້ເຂົ້າກາງແຟງ ສວຍງາມລູກນີ້ ແຕ່ຍັງຖືກດັກໄວ້ ຈະໃຫ້ກັບອະນຸສັກເນາະ ຍັງບໍ່ຜ່ານພອດ ອອກໄປທາງດ້ານຂວາ ຕິກໂນ່ລາກໃສ່ ໃຫ້ເຂົ້າໃນມາ ໂອ້ຍ ຈະໃຫ້ກັບຄິວ 11 ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງເບເລນເນເຊສ ໃຫ້ມາທີ່ໝາຍເລກ 71 ອອກກັບຄືນຫຼັງມາ ອະນຸສັກຍັງດັກໄວ້ໄດ້ ແຕ່ຍັງຖືກຜູ້ຫຼິ້ນຂອງທາງດ້ານເບເລນເນເຊສ ຍາດກັບຄືນມາຫຼິ້ນໄດ້ເນາະ ອອກໄປທາງດ້ານຊ້າຍ ໃຫ້ມາ 89 ເນາະ ເບເລນເນເຊສ ໂຍນອອກໄປທາງດ້ານຊ້າຍ ກັບຕັນທີມ ຍັງບໍ່ຜ່ານພອດ ເຄຍຍາວຂຶ້ນມາ ມາທີ່ຜູ້ຫຼິ້ນເບເລນເນເຊສ ໃຫ້ອອກໄປທາງດ້ານຊ້າຍ ຈະບຸກທາງດ້ານຊ້າຍເນາະ ສຳລັບເບເລນເນເຊສ ຍັງຍິງ ເອົ້າ ຍັງຕິດເຊບ ອາເລັກ ໂອ້ ໂອກາດຍິງຄັ້ງແລກຂອງເບເລນເນເຊສເນາະ ອາເລັກໄປຍາວຂຶ້ນມາ ຍັງບໍ່ຜ່ານຜູ້ຫຼິ້ນເບເລນເນເຊສ ໄທເກີຍັງນຳ ເກັບມາເອົາ ເຄຍຂຶ້ນໜ້າມາ ໝາຍເລກ 70 ຄືນຫຼັງໄປທີ່ຜູ້ຮັກສາປະຕູເບເລນເນເຊສ ເປີດເຂົ້າກາງມາ ແຟງດັກບານໄວ້ໄດ້ ຈະໃຫ້ເຂົ້າກາງ ແຕ່ຄ່ອຍເກີນໄປ ຖືກໂຍນມາ ເຖິງຜູ້ຮັກສາປະຕູ WAG ບານຢູ່ທີ່ອາເລັກ ໄປຍາວຂຶ້ນໄປ ຈະໃຫ້ອະນຸສັກ ຍັງບໍ່ເຖິງ ໝາຍເລກ 93 ເບເລນເນເຊສ ເກັບບານລົງໄດ້ ບຸກທາງເບື້ອງຊ້າຍເນາະ ສຳລັບເບເລນເນເຊສ ກຳມະການໃຫ້ເປັນບານອອກຂ້າງໄປ ພັກກິນນ້ຳກັນກ່ອນເນາະ ອາກາດຄ່ອນຂ້າງຮ້ອນ 30 ອົງສາເນາະ ແຕ່ວ່າແດດໄໝ້ ອາກາດຮ້ອນ. ບໍ່ໄດ້ໃສ່ໄມ ສາກເຂົາອອກ ສາກເຂົາອອກ ສາກເຂົາລືມອອກມາ. ເສຍດາຍແນ່ນອນ. ສາກ ເວລາເຮົາຊິມາສຳພາດ ໄດ້ຢູ່. ຈອດໂທລະສັບອັດສຽງ. ດຽວເຮົາພັກກິນນ້ຳກັນຈັກໜ້ອຍໜຶ່ງເນາະ ອາກາດຮ້ອນຫຼາຍ. ຕອນນີ້ຍັງ 0 ປະຕູຕໍ່ 0 ເບເລນເນເຊສ ພົບ WAG ນາຄາ ໃນຮອບສີ່ທີມ. ສະບາຍດີ 4,100 ຄົນເນາະ ເຂົ້າມາແລ້ວກົດໄລກົດແຊອອກໄປໃຫ້ທຸກໆຄົນເຮົາ ພີ່ນ້ອງຊາວລາວເຮົາໄດ້ຮັບຊົມນຳກັນ ວ່າທັບນາຄາຂອງພວກເຮົາເດີນທາງມາຮອດຈຸດນີ້ ໄດ້ມາເຈີທີມທີ່ແຂງແກ່ນເນາະ ໃນຢູໂຣບ ໃນເວທີສາກົນ. ເຮົາມາກັບຄືນມາສູ່ເກມການແຂ່ງຂັນກັນ. ເປັນບານທຸ່ມຂອງ WAG ທຸ່ມມາທີ່ແຟງ ດີດຂຶ້ນໜ້າມາ ເອກະລາດຕະວັດ ຍັງບໍ່ຜ່ານໝາຍເລກ 70. ອອກໄປທາງດ້ານຊ້າຍ ກັບຕັນທີມ ຈາກ 1-2 ແຕ່ຖືກກຳມະການໃຫ້ເປັນຟາວກັບ WAG. ອາກາດ 30 ອົງສາເນາະເຈົ້າ ອາກາດຮ້ອນຫຼາຍ. ເຂົ້າມືຜູ້ຮັກສາປະຕູ ເບເລເນເຊສ. ເປີດຂຶ້ນໜ້າມາ ຍັງບໍ່ຜ່ານນິວ ເປັນບານທຸ່ມຂອງເບເລເນເຊສ. ເອກະລາດຈິ້ມບານມາໄດ້ ຍັງໄດ້ຢູ່ເອກະລາດ ໂອ້ໂຫ ເອກະລາດໃຫ້ເຂົ້າໄປທີ່ພອດ ອໍ ຄິວເນາະ ຂໍອະໄພ ແຕ່ ແລ້ວບານຢູ່ທີ່ຄິວ 15 ຄິວແປຍາວໄປ ຄິວຜ່ານເຂົ້າມາທີ່ແຖວສອງ ຄິວ 11 ໂອ້ໂຫ ຍັງໄປບໍ່ໄດ້. ໂອ້ ກຳມະການໃຫ້ຫຼິ້ນຕໍ່ເນາະ. ຄິວຕະວັດຍິງອີກ ເຂົ້າໃຕ້ມາ. ຄິວຈັກເປັນຫຍັງບໍ່ມາ ຊ່ວງນີ້ມັນກໍຍິງບໍ່ໄດ້. ເປັນບານທຸ່ມຂອງເບເລນັນເຊສ. ການທີ່ຜູ້ຮັກສາປະຕູເບເລນັນເຊສ ໃຫ້ສັ້ນມາໝາຍເລກ 70 ເປີດເຂົ້າກາງມາ ໂອ້ຍ ວິດພອດໄປ ແຕ່ຍັງຊ້ອນຊ່ອຍກັນໄວ້ໄດ້. ບານຢູ່ທີ່ໂນ່ ແທງຄືນຫຼັງມາທີ່ອາເລັກ ເປີດຍາວຂຶ້ນມາ ຍັງບໍ່ຜ່ານຜູ້ຫຼິ້ນເບເລນັນເຊສ ໄປຂຶ້ນໜ້າມາ ພອດເຄຍຍາວຂຶ້ນໜ້າໄປ. ບານຢູ່ທີ່ແດນກາງ ບານຢູ່ທີ່ນິວ ນິວເອົາບານລົງໄດ້ ໃຫ້ ໂອ້ໂຫ ຈະໃຫ້ກັບເອກະລາດ ແຕ່ຍັງບໍ່ເຂົ້າໃຈກັນເນາະ. ບານຢູ່ທີ່ໝາຍເລກ 74 ເບເລນັນເຊສ ເຄຍມາ ບານຢູ່ທີ່ນິວ ໃຫ້ຄືນຫຼັງໄປ ພອດ ພອດໃຫ້ເຂົ້າກາງມາທີ່ອະນຸສັກ ຈະໄປ ກຳມະການໃຫ້ເປັນບານຟາວກັບອະນຸສັກເນາະ. ບານຟາວກັບ WAG ຫຼ່ຽມດີກ່ອນເນາະ ສຳລັບອະນຸສັກ. ຍິງເຂົ້າເລີຍໂລດນະໂນ່. ເປີດເຂົ້າມາ ຍັງບໍ່ຜ່ານຜູ້ຫຼິ້ນທາງດ້ານເບເລນັນເຊສ ເຄຍຂຶ້ນມາ ໂນ່ ໂອ້ ຫວດຍາວຂຶ້ນໄປ ເຂົ້າມືຜູ້ຮັກສາປະຕູ. ຂຶ້ນໜ້າມາ ແຟງດີດຈັງຫວະໜຶ່ງ ເບເລນັນເຊສເອົາບານລົງໄດ້ ໂຍນມາ ຍັງບໍ່ຜ່ານໂນ່ ເຄຍອອກຂ້າງໄປ. ທີ່ນິວ ໂຍນອອກມາ ໝາຍເລກ 72 ເຄຍເຂົ້າມາທີ່ໜ້າປະຕູ ຍັງຕິກ ຍັງເຄຍອອກມາ ແຕ່ຜູ້ຫຼິ້ນຂອງດ້ານເບເລນັນເຊສຍັງເກັບບານໄດ້ ບໍ່ຜ່ານນິວ ນິວຕັດຂຶ້ນມາ ຈະໃຫ້ຂຶ້ນໜ້າມາ ບໍ່ຜ່ານຜູ້ຫຼິ້ນຂອງເບເລນັນເຊສ ໝາຍເລກ 81. ເບເກີເອົາບານລົງມາທີ່ນິວ ຍ້ອນຫຼັງໄປ ການໃຫ້ເປັນບານໂຍນໃຫ້ກັບ WAG. ຍັງ 0 ປະຕູຕໍ່ 0 ເນາະ WAG ພົບເບເລນັນເຊສ ທີມຮອງແຊ້ມໃນປີກາຍນີ້. ແຊ້ມພົບຮອງແຊ້ມເນາະ ໂຄຈອນມາພົບກັນໃນຮອບສີ່ທີມ. ສະບາຍດີ 4,300 ກວ່າຄົນເນາະເຈົ້າ ທີ່ເຂົ້າມາຮັບຊົມ. ຜູ້ໃດທີ່ເຂົ້າມາໃໝ່ ແທງອອກມາທາງຊ້າຍ ເຂົ້າມືຜູ້ຮັກສາປະຕູ ອາເລັກ. ແທງສັ້ນມາທີ່ໂນ່ ໂນ່ອອກມາທີ່ນິວ ນິວ ໂອ້ໂຫ ຈະປ່ຽນຟາກ ແຕ່ໄປບໍ່ດີເນາະ. ບານທີ່ໝາຍເລກ 61 ໂຍນອອກມາ ຍັງບໍ່ຜ່ານນິວ. ຍິງຈັງຫວະດຽວ ອາເລັກ ເຂົ້າມືອາເລັກ ໂອ້ ສຽວໄປໜ້ອຍໜຶ່ງເນາະ. ບານທີ່ ພອດມາໃຫ້ໂນ່ ໂນ່ມາທີ່ນິວ ນິວຂຶ້ນໜ້າມາ ຈະໃຫ້ເອກະລາດ ຕັດເຂົ້າໃນ ຍາດບານມາໄດ້ ເບເລນັນເຊສ ໝາຍເລກ 89. ຕັ້ງຄືນຫຼັງໃໝ່ ເປີດຍາວຂຶ້ນມາ ຄອດຍັງບັງບານໄວ້ໄດ້ ເປັນບານອອກຫຼັງໄປ. ບານຢູ່ທີ່ນິວ ຖືກຕັດບານໄວ້ໄດ້ ບານຢູ່ທີ່ຜູ້ຫຼິ້ນຂອງມາເລເຊຍ ຍິງຍັງຕິດບລັອກຜູ້ຫຼິ້ນ WAG ຄອດເຄຍຂຶ້ນໜ້າມາ ເອົາບານລົງ ຄິວມາທີ່ເອກະລາດ ເອກະລາດຈະສວນໄດ້ບໍ່ລູກນີ້ WAG ເນາະ ກຳມະການໃຫ້ເປັນບານຟາວໃຫ້ກັບ WAG ເນາະ ຈາຫຼິ້ນໄວ ກຳມະການເປົ່າຢຸດເກມກ່ອນ ເຕືອນເນາະ ກຳມະການໃຫ້ເຕືອນກ່ອນ ຍັງບໍ່ມີບັດເຫຼືອງ. ມາເບິ່ງຟຣີຄິກລູກນີ້ ເອກະລາດຊັດຍັງໄງ ໂອ້ໂຫ ຕິດ ເຊບໄດ້ເນາະ ຜູ້ຮັກສາປະຕູ ເບເລເນເຊສ. ໃຫ້ສັ້ນໆມາ ບານຍັງຢູ່ທີ່ຜູ້ຫຼິ້ນເບເລເນເຊສຈາກໂປຣຕຸເກດ. ໂຍນຍາວຂຶ້ນມາ ເປັນບານອອກຂ້າງໄປ ເປັນບານທຸ່ມຂອງ WAG ທຸ່ມມາທີ່ແຟງ ຜູ້ຫຼິ້ນຂອງເບເລເນເຊສເກັບບານໄດ້ ໂອ້ໂຫ ໄທເກີຍັງນຳ ແຕ່ເປັນບານອອກຂ້າງໄປ ບານທຸ່ມຂອງເບເລເນເຊສ ທຸ່ມມາ ໝາຍເລກ 77 ເປີດອອກໄປທາງດ້ານຊ້າຍ ຍັງເຖິງ ຕິກໂນ ຍັງນຳທັນຫຼືບໍ່ລູກນີ້ ຕິກໂນ ຍັງບີບ ສວຍງາມລູກນີ້ ໂອ້ໂຫ ຄິວ ເປັນບານອອກຂ້າງໄປ ບານທຸ່ມຂອງເບເລເນເຊສ ຍັງ 0 ປະຕູຕໍ່ 0 ເນາະ ຍັງບໍ່ມີສະກໍເກີດຂຶ້ນໃນເຄິ່ງເວລາທີ 1 ເບເລເນເຊສຈາກໂປຣຕຸເກດ ພົບ WAG ຈາກປະເທດລາວ ໃຫ້ມາທີ່ແຟງ ແຟງມາທີ່ຄິວ ຄິວຍັງໄປໄດ້ ຄິວ ຄິວລາກເຂົ້າໃນ ຄິວຜ່ານມາທີ່ແຖວສອງ ຄ່ອຍເກີນໄປ ຈະຖືກດັກໄວ້ໄດ້ ບານຢູ່ທີ່ຜູ້ຮັກສາປະຕູເບເລເນເຊສ. ຄິວຄືບໍ່ໃຫ້ແຕ່ຈັງຫວະແລກວ່າຄິວ ໄທເກີມັນຢືນກາງຫັ້ນ. ໃຫ້ເຂົ້າມາທີ່ໝາຍເລກ 77 WAG ເກັບບານໄດ້ ຕິກໂນ ໂອ້ໂຫ ຈະໃຫ້ເຂົ້າກາງ ແຕ່ໃຫ້ບໍ່ຖືກ ບໍ່ແມ່ນເນາະ. ໃຫ້ມາທີ່ໂນ ໂນມາທີ່ກ້ອງ ປ່ຽນກ້ອງລົງມາເນາະ ໂອ້ ແຮງເກີນໄປ ຕິກໂນບໍ່ທັນນະ. ທຸ່ມເຂົ້າກາງມາທີ່ໝາຍເລກ 77 ບານເຖິງມາທີ່ຄິວ ໝາຍເລກ 15 ຄິວມາໃຫ້ເອກະລາດ ພິກຈະໄປ ໂອ້ ຍັງຖືກໝາຍເລກ 70 ບັງໄວ້ ບານຢູ່ທີ່ກ້ອງ ກ້ອງຂະຫຍັນຈັງຫວະໜຶ່ງ ເອົາ ຍັງໄປໄດ້ ໝາຍເລກ 80 ເບເລເນເຊສ ໝູນຫາຊ່ອງໃຫ້ຍ້ອນຫຼັງໄປໜ້ອຍໜຶ່ງ ໝາຍເລກ 72 ເປັນວ່າເອົາຂ້າງໄປ. ຄິວພະຍາຍາມເບິ່ງໃຫ້ໄວກວ່າຫັ້ນ ແລ້ວກະໃຫ້ງ່າຍໆ. ນິວທຸ່ມເຂົ້າມາ ແຟງ ບານຢູ່ທີ່ຄິວ ໝາຍເລກ 11 ໃຫ້ເຂົ້າມາທີ່ເອກະລາດ ແທງໃນສວຍ ລູກນີ້ໄປແລ້ວ ບານຢູ່ທີ່ບອນ ບອນເຂົ້າຊ້າຍ ບອນ ໂອ້ໂຫ ຈະໄປ ຍັງບໍ່ຜ່ານຜູ້ຫຼິ້ນເບເລເນເຊສ ຍັງດັກໄວ້ ແຕ່ຍັງເກັບມາໄດ້ຢູ່ ບານທີ່ແຟງ ແຟງໂຍນຍາວຂຶ້ນມາ ເຂົ້າມືຜູ້ຮັກສາປະຕູເບເລເນເຊສ. ບານທີ່ໝາຍເລກ 70 ເປີດຍາວຂຶ້ນໜ້າມາ. ຢູ່ທີ່ຄິວ ທີ່ເອກະລາດ ເອກະລາດຍິງເອງ ຍັງຕິດບລັອກ ຍັງໄດ້ບໍ່ລູກນີ້ ເອກະລາດຫຼຸດໄປ ເອກະລາດຍິງ ໂອ້ໂຫ ໜ້າເສຍດາຍລູກນີ້ ໂອ້ ຍັງບໍ່ເປັນປະຕູສຳລັບເອກະລາດຍິງລູກນີ້ ໂອ້ ເປັນບານຕັ້ງເຕະຈາກນາຍປະຕູເບເຣເນນເຊສເນາະ. ໂອກາດຍິງຈະໆຂອງເອກະລາດ ຫຼືວ່າໄທເກີ. ອັນທີ່ໝາຍເລກ 70 ໂຍນຍາວຂຶ້ນມາ ເບເຣເນນເຊສມີແຕ່ໂຍນຍາວຂຶ້ນມາຢ່າງດຽວເນາະ. ຍັງບໍ່ທັນໄດ້ເຫັນການເຄາະອ່ອງບານ ຫຼືວ່າເຄາະບານຕໍ່ກັນຂຶ້ນມາ. ໂນ່ ເສຍຍາວຂຶ້ນໄປ ຄິວເອົາບານລົງໄດ້. ກຳມະການໃຫ້ເປັນບານຟາວໃຫ້ກັບ WAG. ເຖິງເວລາທີໜຶ່ງຍັງສະເໝີກັນຢູ່ 0 ປະຕູຕໍ່ 0 ເນາະ. ສະບາຍດີ 4,600 ຄົນທີ່ເຂົ້າມາຮັບຊົມເກມການແຂ່ງຂັນ ແລະ ໃຫ້ກຳລັງໃຈນ້ອງໆ WAG ພວກເຮົາ. ເອົາມາເບິ່ງຟຣີຄິກຂອງເອກະລາດເນາະລູກນີ້. ຟາດເຂົ້າແຮງໆໂລດນະ. ເອກະລາດເປີດເຂົ້າໃນ ຍັງມົງຖິ້ມໄປໄດ້ ເປັນບານ ກຳມະການເປົ່າຫວີດ ຈົບເຄິ່ງເວລາທີໜຶ່ງ. WAG ເບເຣເນນເຊສຍັງສະເໝີກັນຢູ່ 0 ປະຕູຕໍ່ 0 ຈົບເຄິ່ງເວລາທີໜຶ່ງໄປ. ເຮົາມາພັກກັນຍັງ 10 ນາທີ ແລ້ວພົບກັນໃນເຄິ່ງເວລາທີສອງກັນຕໍ່. ກໍຂອບໃຈທຸກທ່ານເນາະທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈນ້ອງໆ WAG ຂອງພວກເຮົາ ທີ່ກົດໄລກົດແຊໃຫ້ກັບທາງເພຈຂອງພວກເຮົາເນາະ. ຖ້າທ່ານໃດສົນໃຈຢາກໄດ້ເຄື່ອງກິລາ ທ່ານສາມາດສັ່ງຊື້ທາງເພຈພວກເຮົາໄດ້ ເປັນເກຣດຂອງນັກກິລາເລີຍເນາະເຈົ້າ ທີ່ໃສ່ແຂ່ງລົງສະໜາມ. ພຽງແຕ່ 250,000 ກີບເນາະ ໂຕໜຶ່ງຈະມີສາມສີ ສີຂາວ ສີຂຽວ ແລ້ວກໍສີສົ້ມເນາະເຈົ້າ. ກໍຈະມີສະຕິກເກີເຊັດໜຶ່ງມີຫ້າອັນ 50,000 ກີບເຈົ້າ. ທ່ານສາມາດສະໜັບສະໜູນພວກເຮົາໂດຍການຊື້ເຄື່ອງກິລານຳພວກເຮົາໄດ້ເນາະເຈົ້າ. ກໍຂອບໃຈຜູ້ໃຫຍ່ໃຈດີເນາະ ທາງສະໂມສອນ WAG ຂອງພວກເຮົາ ຂອບໃຈມາຢ່າງສູງກັບການບິນລາວ ລາວແອລາຍເນາະ ທີ່ໃຫ້ການສະໜັບສະໜູນປີ້ຍົນຂາກັບຈາກກຸງເທບນະຄອນຫຼວງວຽງຈັນ ໃຫ້ແກ່ຄະນະນຳ ທ່ານ ວຽງໄຊ ວິໄລກຸນ ແລະ ຄະນະຜູ້ຝຶກນັກກິລາທີ່ເດີນທາງມາແຂ່ງຂັນຢູ່ທີ່ຢູໂຣບເນາະເຈົ້າ. ກໍຂໍຂອບໃຈມາ ນະ ທີ່ນີ້ດ້ວຍເນາະເຈົ້າ. ກໍຂອບໃຈສະໜາມກິລາລ້ານຊ້າງທີ່ໃຫ້ການຝຶກຊ້ອມຂອງນ້ອງ WAG ຂອງພວກເຮົາຕະຫຼອດມາ. ກໍຂອບໃຈເສື້ອກິລາ VR Sport ຫຼືວ່າ Vector Sport ເນາະ ເປັນທີ່ໃຫ້ການສະໜັບສະໜູນພວກເຮົາມີເສື້ອຜ້າງາມໆໄດ້ໃສ່ລົງການແຂ່ງຂັນເນາະເຈົ້າ. ຂອບໃຈ eSIM ເນາະ Wality ໃຫ້ສັນຍານການໄລຟ໌ສົດທຸກການແຂ່ງຂັນທີ່ຕ່າງປະເທດເນາະ. ບໍ່ວ່າທ່ານຈະໄປປະເທດໃດ ທ່ານສາມາດໃຊ້ຊິມຂອງ Wality ໄດ້ເຈົ້າ ເປັນ eSIM ເນາະເຈົ້າ. ກໍຂອບໃຈທ່ານ ວຽງໄຊ ວິໄລກຸນເນາະ ປະທານສະໂມສອນ WAG ພວກເຮົາ ເພິ່ນໄດ້ທຸ່ມເທແຮງກາຍແຮງໃຈ ບໍ່ວ່າຈະເປັນເງິນຄຳ ເພິ່ນໄດ້ຈົກເງິນສ່ວນໂຕເນາະ ທີ່ພານັກກິລາມາແຂ່ງຂັນແຫ່ງນີ້ ຢາກໃຫ້ນັກກິລາເຮົາ ນັກກິລາລາວມີຊື່ສຽງ ໃຫ້ທົ່ວໂລກໄດ້ຮູ້ວ່າປະເທດລາວເຮົາຢູ່ໃສເນາະເຈົ້າ. ແລ້ວຂອບໃຈທຸກໆທ່ານເນາະທີ່ເຂົ້າມາຮັບຊົມ. ຫົກໄປໄດ້ບໍ່? ນາຄະລາດ ນາໂອນາຄາເດີ ເຫັນມາຊ່ວຍລູກຊ່ວຍຫຼານ ຍິງລູກໃດໃຫ້ເຂົ້າລູກນັ້ນເດີປູ່ເດີ ເມືອລະຊິພາເຂົາໄປກາບໄປໄຫວ້ເດີ. ຄັນເສຍກະເສຍ ເສຍເລີຍແຫຼະ. ໃນແມັດນີ້ນະ ຮອບສີ່ທີມ ທັງສອງທີມກໍໄດ້ໂຄຈອນມາເຈີກັນໃນຮອບສີ່ທີມເນາະ. ສຳລັບຄູ່ນີ້ ຄູ່ທີ່ຊິງແຊ້ມນຳກັນປີກາຍນີ້ ທີມແຊ້ມພົບທີມຮອງແຊ້ມເນາະ. ເອົາມາເບິ່ງວ່ານັດນີ້ ໂອ້ໂຫ ໂຄ້ດເສືອຈະແກ້ເກມຈັ່ງໃດເນາະ ໃນເຄິ່ງເວລາທີສອງ. ອ້າວ ເດັກນ້ອຍເຫັນກອງເຊຍມາຫຼາຍ ເຂົາກໍຊິຕື່ນເຕັ້ນຊິໄດ້ລະບັດນີ້. ຮາໂຫຼ. ຕອນນີ້ກອງຊົມກອງເຊຍກໍເລີ່ມຫຼັ່ງໄຫຼເຂົ້າມາແລ້ວເນາະ. ດຽວເຮົາມາຊົມໃນເຄິ່ງເວລາທີສອງກັນຕໍ່. ເປັນການພົບກັນລະຫວ່າງເບເລເນເຊສເຈົ້າບ້ານເນາະ ພົບກັບ UAG ນາຄາ ຈາກ ສປປ ລາວ. ໃນເຄິ່ງເວລາທີສອງເປັນທາງ WAG ຂອງເຮົາໄດ້ເຄຍບານກ່ອນ. ກັບຕັນທີມໝາຍເລກ 7 ກະລາດ ໃຫ້ມາທີ່ແຟງ ໂຍນ ຍັງບໍ່ຜ່ານຜູ້ຫຼິ້ນເບເລເນເຊສ ແຕ່ບອນຍັງຕັດມາໄດ້ ບານຢູ່ທີ່ເອກະລາດ. ໂອ້ ຈະໃຫ້ແຕ່ເລິກເກີນໄປ ແທງຄົນລະຊ່ອງເນາະ. ໝາຍເລກ 70 ໃຫ້ສັ້ນໆອອກມາທາງດ້ານຂວາ ເປີດຍາວຂຶ້ນມາ ຍັງບໍ່ຜ່ານນິວ ບອນເສຍອອກຂ້າງໄປ ເປັນບານທຸ່ມຂອງເບເລເນເຊສ ໂຍນຂຶ້ນມາ ກຳມະການໃຫ້ເປັນບານຟາວກັບເບເລເນເຊສ. ເປີດຍາວຂຶ້ນໄປທີ່ໜ້າປະຕູ ຕິກໂນ່ເຄຍອອກມາ ບານຢູ່ທີ່ຄິວ 11 ໃຫ້ເຂົ້າກາງແຟງ ໃຫ້ບໍ່ດີ ຍັງນຳເກັບໄວ້ໄດ້ເນາະຄິວ ບານຢູ່ທີ່ຄິວ ໃຫ້ອອກມາຕິກໂນ່ ຍາວມາທີ່ເອກະລາດ ເອກະລາດລາກໃສ່ ເອກະລາດຫັກເຂົ້າຊ້າຍ ເອກະລາດຍັງຫັກເຂົ້າຂວາ ຍັງຍິງ ໂອ້ໂຫ ເບົາເກີນໄປ ຍັງຫາໂອກາດເນາະ ສຳລັບເອກະລາດ. ບານຢູ່ທີ່ທາງດ້ານໝາຍເລກ 70 ເປີດຍາວຂຶ້ນມາ ຍັງບໍ່ຜ່ານແຟງ ກຳມະການໃຫ້ເປັນບານຟາວໃຫ້ກັບ WAG ໄດ້ຟຣີຄິກລູກນີ້. ງໄກລູກນີ້ ໂອ້ໂຫ ຍັງບໍ່ຜ່ານຜູ້ຫຼິ້ນຂອງເບເລນເຊດ ຍັງເອົາບານລົງໄດ້ ໃຫ້ຄືນຫຼັງມາ ພອດເຄຍຍາວຂຶ້ນມາ ບໍ່ຜ່ານຜູ້ຫຼິ້ນເບເລນເຊດ ກະສວນກັບໝາຍເລກ 69 ຍັງບໍ່ຜ່ານ ໂນ່ ດັກໄວ້ໄດ້ ເຄຍອອກຂ້າງໄປ ຍັງຊ່ອຍກັນໄວ້ໄດ້ເນາະ ສຳລັບທັບ WAG ຂອງເຮົາ. ເປັນບານອອກຂ້າງໄປ WAG ໄດ້ບານທຸ່ມ. ທຸ່ມຍາວຂຶ້ນມາ ຄິວເຕະເຂົ້າກາງມາ ບານຍັງຢູ່ທີ່ແດນກາງ ເປັນການຄອງບານຂອງເບເລນເຊດ ໃຫ້ເຂົ້າມາທາງໃນ ເລັກຍິງ ເອົ້າ ເຂົ້າມືຜູ້ຮັກສາປະຕູ ໂອ້ ຍັງເຊບໄວ້ໄດ້ສຳລັບອາເລັກ ໃຫ້ອອກມາທີ່ຕິກ ຕິກຫັກເຂົ້າໃນມາທີ່ແຟງ ແຟງມາທີ່ບອນ ບອນອອກໄປທາງດ້ານຂວາ ໃຫ້ມາທີ່ນິວ ເອົາ ຄິວ ຄິວຕົບເຂົ້າໃນ ຄິວຍິງ ໂອ້ໂຫ ໜ້າເສຍດາຍ ເປັນບານອອກຫຼັງໄປ ໂອ້ ບໍ່ຊື່ປະຕູເນາະ. ໂອກາດຍິງຂອງ WAG ພວກເຮົາກະຄ່ອຍໆມາເລື້ອຍໆເນາະ. ມາທີ່ຜູ້ຫຼິ້ນເບເລນເຊດ ສວນກັບຂຶ້ນມາ ຍັງບໍ່ຜ່ານໂນ່ ເຄຍອອກຂ້າງໄປ. ເປັນບານທຸ່ມເບເລນເຊດ. ເຂົ້າກາງມາ ຄິວເກືອບຕັດບານມາໄດ້ ເປັນການໃຫ້ເປັນບານໂຍນກັບ WAG. ຕິກໂນ່ ທຸ່ມຂຶ້ນໜ້າມາ ບານຢູ່ທີ່ເອກະລາດ ຍັງຈະໄປ ແຕ່ໄປບໍ່ໄດ້ ຖືກເຄຍຂຶ້ນໜ້າມາກ່ອນ ບານໂນ່ໃຫ້ມາຕິກໂນ່ ກຳມະການໃຫ້ເປັນບານອອກຂ້າງໄປກ່ອນ ບານທຸ່ມຂອງ WAG. ທຸ່ມມາພໍດີ ມາທີ່ໝາຍເລກ 89 ລາກເຂົ້າໃນ ຍັງບໍ່ຜ່ານໂນ່ ກຳມະການໃຫ້ເປັນບານເຕະມຸມເນາະ. ການໃຫ້ເປັນບານເຕະມຸມ ເບເລນເຊດ ເປີດເຂົ້າມາທີ່ໜ້າປະຕູ ຖືກມົງເຄຍຂຶ້ນໄປ. ການບານໂຍນໃຫ້ກັບເບເລນເຊດ ທີມຈາກໂປຣຕຸເກດເນາະ ຮອງແຊມໃນປີກາຍນີ້ ທີ່ວ່າພົບກັບ WAG ໃນຮອບຊິງປີກາຍນີ້ເນາະເຈົ້າ. ສະບາຍດີ 4,000 ຄົນເນາະເຈົ້າ ທີ່ເຂົ້າມາຮັບຊົມ ໃຫ້ກຳລັງໃຈ WAG ພວກເຮົາ. ພອດເຄຍຍາວຂຶ້ນມາ ໝາຍເລກ 70 ເຄຍຂຶ້ນໜ້າໄປ ເປັນບານອອກຂ້າງໄປ WAG ໄດ້ບານທຸ່ມ. ນິວທຸ່ມຂຶ້ນໜ້າມາ ບານຍັງ ຄິວ ເຈົ້າໄປ ຖືກດັກໄວ້ ເປັນບານທຸ່ມຂອງເບເລນເຊດ. ທຸ່ມຂຶ້ນໜ້າມາ ຍັງບັງບານໄວ້ໄດ້ ແທງອອກມາ ໂອ້ໂຫ ໂນ່ ບັງບານໄວ້ໄດ້ ກຳມະການໃຫ້ເປັນບານເຕະມຸມ. ຂອງທາງດ້ານເບເລນເຊດ ເອົາ າມາເບິ່ງໃນມຸມລູກນີ້ເນາະເຈົ້າ. ເປີດເຂົ້າມາ ເອົາ ບານລົງໄດ້ ຍິງ ຍັງຕິດບລັອກຜູ້ຫຼິ້ນ WAG ເຄຍ ເຄຍຂຶ້ນໜ້າມາ ບອນແຕະຈັງຫວະໜຶ່ງ ມາທີ່ນິວ ມາທີ່ບອນ ບອນໝາຍເລກ 9 ລາກໄປ ບອນ ໂອ້ໂຫ ຈະໃຫ້ໄທເກີ ແຕ່ຍັງໃຫ້ບໍ່ດີ ຄິວຍັງຕັດໄວ້ບໍ່ໄດ້ ເຄຍອອກຂ້າງໄປກ່ອນ ໝາຍເລກ 70 ປະເດນເຊສ ໂອ້ໂຫ. ຢູ່ທີ່ເອກະລາດ WAG ຍັງໄດ້ບານຢູ່ ມາທີ່ກ້ອງ ໝາຍເລກ 5 ອອກໄປແຟງ ແຟງປ່ຽນຟາກອອກໄປ ຄິວ 17 ຄິວ 15 ແທງມາ ນິວຍິງເອງ ຍັງເຂົ້າມືຜູ້ຮັກສາປະຕູ ຍັງເບົາເກີນໄປເນາະ ສຳລັບລູກຍິງຂອງທາງດ້ານນິວ. ໃຫ້ອອກມາທີ່ໝາຍເລກ 46 ໂອ້ ຍາວຂຶ້ນມາ ແຮງເກີນໄປ ເປັນບານອອກຂ້າງໄປ. ບານທຸ່ມຂອງ WAG ທຸ່ມຂຶ້ນໜ້າມາ ບານຢູ່ທີ່ເອກະລາດ ຈະໄຕ່ຍາວໄປ ເຄຍຍາວຂຶ້ນມາ ເປັນບານອອກຂ້າງໄປເນາະ. ທຸ່ມຍາວຂຶ້ນມາ ແຕ່ຍັງບໍ່ຜ່ານ ໝາຍເລກ 77 ໂນ ພັງບານມາໄດ້ ບານຢູ່ທີ່ໝາຍເລກ 89 ເບເນເຊສ ອອກໄປທາງດ້ານຂວາ ນິວເຄຍອອກຂ້າງໄປ ເປັນບານທຸ່ມເບເນເຊສ ຍັງ 0 ປະຕູຕໍ່ 0 ເນາະ WAG ສະເໝີຍັງ 0 ປະຕູຕໍ່ 0 ກັບເບເນເຊສຢູ່. ເປີດຂຶ້ນໜ້າມາ ເຂົ້າມືຜູ້ຮັກສາປະຕູ ເປີດຍາວຂຶ້ນມາ ໂມ່ງຕັ້ງຂຶ້ນໄປໄດ້ ເບເນເຊສເອົາບານລົງໄດ້ ກ້ອງຍັງເຂົ້າບີບກົດດັນເນາະ ເປັນບານທຸ່ມເບເນເຊສ ທຸ່ມຂຶ້ນໜ້າໄປ ຈະໄປ ຈັບບານບໍ່ດີ ເປັນບານອອກຂ້າງໄປ ບານທຸ່ມຂອງ WAG ໝາຍເລກ 13 ຕິກໂນ ທຸ່ມມາ ກ້ອງຄືນຫຼັງໄປ ຂອດສາດຍາວຂຶ້ນມາ ໝາຍເລກ 85 ຕັ້ງເຂົ້າໃນ ໂອ້ໂຫ ມັນມອງບໍ່ດີແລ້ວ ບານທີ່ແຟງ ແຟງເປີດ ຍັງບໍ່ຜ່ານຜູ້ຫຼິ້ນເບເນເຊສ ບານຢູ່ທີ່ແດນກາງ ໃຫ້ອອກໄປທາງດ້ານຂວາ ອົບອາຂຶ້ນໄປ ພອດຍັງບັງໄວ້ໄດ້ ພອດເຄຍຂຶ້ນໜ້າມາ ຫຼອກຈັງຫວະໜຶ່ງ ໝາຍເລກ 17 ເປີດຍາວຂຶ້ນມາໜ້າປະຕູ ແຮງເກີນໄປ ເປັນບານອອກຫຼັງໄປ. ໂນເປີດນະ ເອົາຂຶ້ນມາ ບານຍັງຢູ່ທີ່ແດນກາງ ບອນຕັ້ງອອກໄປ ແຟງໄຕ່ຍາວຂຶ້ນໄປ ເອົ້າ ຄິວຍາດອັດບານມາໄດ້ ໝາຍເລກ 15 ເອົາເຂົ້າໃນ ຄິວໃຫ້ມາທີ່ເອກະລາດ ໂອ້ໂຫ ແຕ່ຍາວເກີນໄປ ຖືກດັກໄວ້ ກາຍເປັນບານຟາວໃຫ້ກັບເບເນເຊສ. ກຳມະການໃຫ້ພັກກິນນ້ຳກ່ອນເນາະ. ຍັງສະເໝີກັນຢູ່ 0 ປະຕູຕໍ່ 0 ໃນເຄິ່ງເວລາທີສອງ. ທ່ານໃດສົນໃຈຢາກຊື້ເສື້ອກິລານຳພວກເຮົາ ເປັນແບຣນນັກເຕະໃສ່ເລີຍເນາະເຈົ້າ ສາມາດທັກມາທາງເພຈເຟສບຸກຂອງ WAG ພວກເຮົາໄດ້. ອາດຈະມີສະຕິກເກີເນາະ ອັນໜຶ່ງ 10,000 ກີບ ແລ້ວຈະມີເປັນເຊັດແມ່ນຫ້າອັນ 50,000 ກີບເຈົ້າ. ທ່ານສາມາດສະໜັບສະໜູນໂດຍການຊື້ເສື້ອ ຫຼືວ່າສະຕິກເກີນຳພວກເຮົາໄດ້ເຈົ້າ. ກໍຂອບໃຈທາງການບິນລາວເນາະ ລາວແອລາຍ ທີ່ໃຫ້ການສະໜັບສະໜູນປີ້ຍົນຂາກັບຈາກກຸງເທບ ນະຄອນຫຼວງວຽງຈັນ ໃຫ້ແກ່ຄະນະນຳ ນຳໂດຍທ່ານ ວຽງໄຊ ວິໄລກຸນ ປະທານສະໂມສອນ ແລະ ຄະນະຄູຝຶກ ແລະ ຄະນະນັກກິລາຂອງພວກເຮົາ ຫຼັງຈາກສຳເລັດພາລະກິດຮ່ວມການແຂ່ງຂັນທີ່ຢູໂຣບນະເຈົ້າ. ຂອບໃຈເດີ່ນລ້ານຊ້າງທີ່ໃຫ້ການສະໜັບສະໜູນເດີ່ນຝຶກຊ້ອມຂອງພວກເຮົາ ແລະ ເສື້ອກິລາງາມ VR Sport ແລະ ອີຊິມ ໃຫ້ສັນຍານການໄລຟ໌ສົດທຸກການແຂ່ງຂັນໃນຕ່າງປະເທດນະເຈົ້າ ເປັນອີຊິມຂອງ Validity. ດຽວເຮົາກັບຄືນສູ່ເກມການແຂ່ງຂັນເນາະ. ເຊດເປີດຍາວຂຶ້ນໜ້າມາ ແຟງໂມງກັບຄືນຫຼັງມາ ກຳມະການໃຫ້ຫຼິ້ນຕໍ່ ເຄຍຍາວຂຶ້ນໄປ. ບອນຢູ່ທີ່ຜູ້ຫຼິ້ນເບເຣນເຊດ ເຂົ້າມາທາງດ້ານໃນ ໃຫ້ມາ ໝາຍເລກ 74 ຍິງ ຄ່ອຍເກີນໄປ. ເປີດຂຶ້ນມາ ມາທີ່ຄິວ ເປັນບານທຸ່ມຂອງເບເຣນເຊດ. ເປັນບານຕັ້ງເຕະຈາກໜ້າປະຕູຂອງທາງດ້ານ WAG. ໃຫ້ມາທີ່ໂນ່ ໂນ່ອອກມາຕິກໂນ່ ໄປອັດອອກໄປ. ຖືວ່າທັງສອງທີມຕ່າງຝ່າຍຕ່າງລະມັດລະວັງເນາະ ຫຼິ້ນບານໂດຍບໍ່ປະໝາດ. ໂມງຍາວຂຶ້ນມາ ຍັງບໍ່ຜ່ານໂນ່. ເປັນບານອອກຂ້າງໄປ. ໂອກາດໃຫ້ເປັນບານໂຍນໃຫ້ກັບເບເຣນເຊສ. ສະບາຍດີ 4,200 ຄົນນະເຈົ້າ. ຕອນນີ້ຍັງສະເໝີກັນຢູ່ 0 ປະຕູຕໍ່ 0 WAG ພົບເບເຣນເຊສຈາກປະເທດສະເປນ ຈາກປະເທດໂປຣຕຸເກດ. ເປີດຍາວຂຶ້ນມາ ຢູ່ທີ່ຄິວ 11 ຄິວຍັງໄປບໍ່ໄດ້ ຖືກຈັບ. ກຳມະການຍັງບໍ່ວ່າຈັ່ງໃດ. ເປັນບານຕັ້ງເຕະຈາກໜ້າປະຕູ ເບເຣນເຊສ. ໝາຍເລກ 70 ເປີດຍາວຂຶ້ນມາ ບານຢູ່ທີ່ແດນກາງ. ເຄຍຍາວຂຶ້ນໄປໜ້າເລີຍ ໂອ້ໂຫ ສຳລັບໝາຍເລກ 93 ເຖິງຜູ້ຮັກສາປະຕູ ອາເລັກ ເຕະຍາວຂຶ້ນມາ ເອົາ ບານຫຼຸດໄປທີ່ຄິວ ໝາຍເລກ 15 ທາງດ້ານຊ້າຍ ຕົບແລ່ນເຂົ້າໄປ ຄິວຍັງມາໄດ້ ຄິວຜ່ານເຂົ້າມາແຖວສອງ ຍັງຕິດບລັອກຜູ້ຫຼິ້ນຂອງທາງດ້ານເບເຣນເຊສ ໝາຍເລກ 70 ອອກຫຼັງໄປ. ເປັນບານເຕະມຸມຂອງ WAG. ຂອບໃຈແຟນບານເນາະທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈນ້ອງໆ 4,400 ຄົນ. ເບິ່ງລູກເຕະມຸມຂອງ WAG ລູກນີ້ ແຟງເຕະ ໂອ້ ກຳມະການໃຫ້ເປັນບານຟາວໄປກ່ອນ. ມີການປະທະກັນທີ່ໜ້າປະຕູຂອງດ້ານເບເຣນເຊສນະ. ານນີ້ຍັງສະເໝີກັນຢູ່ 0 ປະຕູຕໍ່ 0. ມາຢູ່ທີ່ແດນກາງ ເດນເຊດເອົາບານລົງໄດ້ ໝາຍເລກ 89 ໃຫ້ຂຶ້ນຫຼັງມາ ໝາຍເລກ 77 ເປີດຍາວຂຶ້ນໜ້າໄປ ບໍ່ມີໃຜເນາະ ເຄື່ອງຜູ້ຮັກສາປະຕູອາເລັກ ເຕະຍາວຂຶ້ນໄປ ຄິວ 15 ເອົາບານລົງ ເອົາເຂົ້າໃນ ຄິວ ຜ່ານເຂົ້າມາແຖວສອງ ຍັງບໍ່ມີໃຜ ໂອ້ໂຫ ເດນເຊດຍັງຊ່ອຍກັນເຄຍບານອອກຂ້າງໄປ. ມາທີ່ຜູ້ຫຼິ້ນຂອງດ້ານເບເລນເດນເຊດ ໝາຍເລກ 14 ໂນ່ຍັງຊ່ອຍຈິ້ມບານອອກມາໄດ້ ໃຫ້ມາທີ່ນິວ ນິວຈະໄປແຕ່ຖືກບລັອກໄວ້ ແຕ່ນິວຍັງນຳເກັບຄືນມາໄດ້ເນາະ. ພອດບັງບານໄວ້ ຄືນຫຼັງໄປທີ່ອາເລັກ ອາເລັກອອກມາທາງດ້ານຊ້າຍ ໃຫ້ແຮງເກີນ ໃຫ້ອອກມາບໍ່ດີເນາະ ເປັນບານຕ້ານລົມໄປແນ່ເນາະເຈົ້າ. ຕໍ່ມາທີ່ໝາຍເລກ 93 ຍັງບໍ່ໄດ້ ຖືກກ້ອງຕັກໄວ້ ບານຢູ່ທີ່ແຟງ ໝູນໂຕ ໃຫ້ອອກໄປທາງດ້ານຊ້າຍ ຍັງນຳຊ່ອຍກັນມາໄດ້ເນາະ ສຳລັບເບເລນເດນເຊດ ເວລາຍັງອີກບໍ່ດົນເນາະເຈົ້າ. ໝາຍເລກເຕະຍາວຂຶ້ນມາ ໝາຍເລກ 77 ເອົາບານລົງ ບານຢູ່ທີ່ແດນກາງ ໂອກາດໃຫ້ເປັນບານຟາວກັບເບເລນເດນເຊດ ໄດ້ຟຣີຄິກລູກນີ້ ຫຼິ້ນບານ ຫຼິ້ນຍົກຂາສູງເນາະ. ຕອນນີ້ທາງໂຄ້ດຂອງທາງດ້ານເບເລນເດນເຊດມີປາກສຽງກັບຜູ້ຕັດສິນເນາະ. ຜູ້ຕັດສິນກໍເຂົ້າໄປເຕືອນ. ເປັນບານຟຣີຄິກຂອງທາງດ້ານເບເລນເດນເຊດ. ມາເບິ່ງກັນ ເປີດເຂົ້າມາ ບອນເຄຍຂຶ້ນໜ້າມາ ຍັງຈິ້ມໄປໄດ້ ໝາຍເລກ 3 ຍິງໄກ ຍັງບໍ່ຜ່ານມືອາເລັກ. ອາເລັກເຕະຍາວຂຶ້ນມາ ບານຕ້ານລົມເນາະ. ໝາຍເລກ 3 ທຸ່ມຍາວຂຶ້ນໜ້າໄປ ຕິກໂນ ອັນທີ່ຕິກໂນ ໃຫ້ມາທີ່ຄິວ ຄິວປ່ຽນຟາກໄປຫຸ້ງກ້ອງ ຍັງໃຫ້ພໍດີ ຈະໃຫ້ກັບນິວເນາະ. ເກມຍັງຕຶງຄຽດເນາະ ເກມຍັງປົດລັອກບໍ່ໄດ້ເທື່ອສຳລັບ WAG. ເຂົ້າມືຂອງທາງດ້ານອາເລັກ ໃຫ້ມາທີ່ແຟງ ແຟງອອກມາ ຕິກໂນ ຈະໃຫ້ຄິວ. ມາທີ່ເອກະລາດ ເອກະລາດຍັງບັງບານໄວ້ ຍັງຢູ່ທີ່ເອກະລາດ ເອກະລາດຈະໄປໃຫ້ອອກມາທີ່ແຟງ ແຟງແທງອອກໄປ ຍ້ອນຫຼັງໜ້ອຍໜຶ່ງ ແຕ່ຍັງໄດ້ຢູ່. ບານຢູ່ທີ່ນິວ ນິວຍິງຊ້າຍ ຍັງຕິດບລັອກຜູ້ຫຼິ້ນ ເບເລນເດນເຊດ ເກັບບານໄວ້ໄດ້ ເປີດຍາວຂຶ້ນມາ ບານຢູ່ທີ່ຕິກໂນ ຕິກໂນຜ່ານເຂົ້າມາໃນ ຍັງບໍ່ບິດຜູ້ຫຼິ້ນຂອງເບເລນເດນເຊດ ທີມຈາກໂປຣຕຸເກດ. ຕິກໂນໃຫ້ມາສັ້ນໆ ຄິວ ຄິວຈະໄປ ກຳມະການຍັງບໍ່ວ່າຈັ່ງໃດ ໂອ້ ກຳມະການໃຫ້ເປັນບານຫຼິ້ນຕໍ່ລະ. ອອກຂ້າງໄປ. ບານຢູ່ທີ່ຄິວ ຄິວໃຫ້ມາທີ່ເອກະລາດ ເອກະລາດ ເອກະລາດ. ໂອ້ ກຳມະການໃຫ້ເປັນບານຟາວກັບ WAG ໄດ້ຟຣີຄິກລູກນີ້. ໂອ້ ໄລຍະຫວັງຜົນເນາະລູກນີ້. ໂອ້ ເຂົ້າບານຊ້າເນາະ ເອກະລາດຈະຍິງແຍ່ຕີນເຂົ້າໄປ. ເບິ່ງວ່າກຳມະການຈະມີເຫຼືອງຫຼືບໍ່ລູກນີ້ ໃນຈັງຫວະນີ້ເນາະ. ຍັງເຈັບຢູ່ເນາະ ສຳລັບໝາຍເລກ 7. ໂອ້ ຖືວ່າເຂົ້າບານຮຸນແຮງຫຼາຍເນາະ ໃນຈັງຫວະທີ່ເອກະລາດຈະຍິງເນາະ ຖືເປັນຂອງດ້ານເບເລນເຊສ ຈິ້ມທາງຫຼັງເນາະ. ເອົາເບິ່ງວ່າກຳມະການຈະມີເຫຼືອງຫຼືບໍ່. ມາເບິ່ງຟຣີຄິກໄລຍະຫວັງຜົນລູກນີ້ເນາະ ເປັນຫຼ່ຽມຊ້າຍ ບອນເນາະ ໝາຍເລກ 9 ສັງຫານຟຣີຄິກລູກນີ້ ຂໍໃຫ້ມີປະຕູເກີດຂຶ້ນເນາະ ໃນປະຕູນີ້ ໃນຈັງຫວະນີ້ເນາະ. Es un golazo. Es un golazo por la izquierda. ຈະມີເຮຫຼືບໍ່ລູກນີ້? ບອນພາດເຂົ້າມາ ໂອ້ໂຫ ຍັງເຂົ້າມືຜູ້ຮັກສາປະຕູ ຊ່ອຍເສຍປະຕູທີໜຶ່ງເນາະ. ເປີດຂຶ້ນໜ້າມາ ໂນ່ຍັງເຄຍຂຶ້ນມາໄດ້ ທີ່ຕິກໂນ່ ໃຫ້ມາທີ່ບອນ ບອນຈະໄປຖືກບັງໄວ້ ເຄຍຂຶ້ນມາ ການໃຫ້ເປັນບານອອກຂ້າງໄປ ເປັນບານທຸ່ມຂອງ WAG. ອໍ ກຳມະການໃຫ້ເປັນບານຟາວເນາະ. ໂອ້ ບານຟາວໃນຈັງຫວະປະທະກັນກັບໂນ່. ເປີດຍາວເຂົ້າໄປ ເລັກສຸກອອກມາໄດ້. ແຕ່ກອງຍັງນຳໄປບລັອກໄດ້ເນາະ ເຂົ້າມາເຄຍຍາວຂຶ້ນມາ ເອົ້າ ໂອ້ ເປັນດີ ເອົ້າ ກຳມະການ ໂອ້ໂຫ ເປົ່າໃຫ້ເປັນບານຈົບເກມເນາະ ຈະມີຕໍ່ຍິງຈຸດໂທດນະເຈົ້າ. ການເປົ່າໃຫ້ຈົບເກມໃນ 50 ນາທີ ຈະມີເຕະຈຸດໂທດນະເຈົ້າ ສະເໝີກັນໄປ 0 ປະຕູຕໍ່ 0 ອາດຈະມີເຕະຈຸດໂທດ ເພື່ອຫາທີມທີ່ຊະນະເຂົ້າໄປໃນຮອບຕໍ່ໄປ ໃນຮອບຊິງຊະນະເລີດ. ເຕະຈຸດໂທດເລີຍ ເຕະຈຸດໂທດເລີຍ. ເອົາເບິ່ງກັນວ່າກຳມະການຈະໃຫ້ຕໍ່ເວລາ ຫຼືວ່າຈະໃຫ້ເຕະຈຸດໂທດເລີຍເນາະ. ບານກຳລັງຈະສວນກັບເນາະ ກຳມະການເປົ່າເບິດເວລາ. ໂອ້ໂຫ ໃຈຈົດໃຈຈໍ່ເນາະ. ໂອ້ ເປັນການກົດດັນຫຼາຍເນາະ. ກຳມະການໃຫ້ເປັນເຕະຈຸດໂທດເນາະເຈົ້າ. ເອົາ ມາເບິ່ງການຍິງຈຸດໂທດເນາະ. ຈະເປັນທາງດ້ານເບເລນເຊສເນາະ ແຕ່ກັບຕັນທີມເບເລນເຊສເປັນຄົນຍິງກ່ອນ. ມາເບິ່ງລູກທີໜຶ່ງກັນ ວ່າເລັກຈະຊ່ອຍເຊຟໄດ້ຫຼືບໍ່ລູກນີ້. ຍິງເຂົ້າໄປເນາະ ລູກທີໜຶ່ງ ເບເລນເຊສ. ຄົນທີໜຶ່ງຂອງ WAG ເປັນໝາຍເລກ 7 ນະ ກັບຕັນທີມເອກະລາດ. ຍິງເຂົ້າໄປ 1 ປະຕູຕໍ່ 1 ເນາະ ສະເໝີກັນ. ຄົນທີສອງຂອງເບເລນເຊສ. Acho que foi só. 16-19 ນະ. ບອນທີສອງຂອງ WAG ເປັນໝາຍເລກ 9 ບອນ. ເອົາມາລຸ້ນກັນໃນນີ້ ບອນສັດເຂົ້າໄປ ໂອ້ໂຫ ໄປຖືກທາງເນາະ ຜູ້ຮັກສາປະຕູໄປເລ່ນເຊຟ ແຕ່ບອນຍັງຍິງສຽບຄົມກ່ອນ. ສະບາຍດີທຸກທ່ານເນາະ ສະບາຍດີ 5,000 ຄົນທີ່ເຂົ້າມາຮັບຊົມການແຂ່ງຂັນບານເຕະເຍົາວະຊົນອາຍຸບໍ່ເກີນ 13 ປີ ໃນລາຍການໄອສເບີກຄັບ ທີ່ WAG ເຮົາມາປ້ອງກັນແຊ້ມໃນນັດຮອບສີ່ທີມ. ເອົາເບິ່ງກັນ ໃນການດວນຈຸດໂທດກັບຮອງແຊ້ມປີກາຍນີ້ ຍິງເຂົ້າໄປ. ໂອ້ ທີສາມຂອງທາງດ້ານເບເລນເຊສ. ໂອ້ ທີສາມຂອງ WAG ເປັນໝາຍເລກ 8 ເນາະ ແຟງ ແສງສຸລິນທາ. ເຂົ້າໄປເນາະ ສຳລັບແຟງ ຍັງສະເໝີກັນຢູ່ 3 ປະຕູຕໍ່ 0 3 ປະຕູຕໍ່ 3. ໂອ້ ທີສີ່ຂອງເບເລເດນເຊສ ໝາຍເລກ 86 ຍິງ ຕິດເຊຟ ຜູ້ຮັກສາປະຕູ. ໂອ້ໂຫ ອາເລັກຍັງເຊຟຊ່ອຍ WAG ໄດ້ເນາະ. ໂອ້ໂຫ ບໍ່ເຂົ້າລູກນີ້ ເບເລເດນເຊສຍິງຕິດເຊຟອາເລັກເນາະ. ໂອ້ໂຫ ເຊຟໄດ້ເນາະ WAG. ອາເລັກເຊຟຈຸດໂທດໄດ້ເນາະ. ໂອ້ໂຫ ໂອ້ ທີສີ່ຂອງ WAG ເນາະ ເປັນຄິວ 15. ເອົາມາເບິ່ງລູກຍິງຂອງຄິວ 15 ເອົາຍ່ອງໄປ ຍິງເປັນປະຕູ. ໂອ້ໂຫ 4 ປະຕູຕໍ່ 3 ເນາະ WAG ຂຶ້ນນຳ. ໂອ້ໂຫ ອາເລັກເຊຟໄດ້ເນາະລູກນີ້. ປ່ຽນເປັນຄວາມກົດດັນມາຢູ່ທີ່ເບເລນເດເຊສເນາະ ທີມຈາກໂປຣຕຸເກດ ໝາຍເລກ 77 ຖ້າຍິງບໍ່ເຂົ້າ WAG ໄດ້ແຊ້ມເລີຍ. ເອົ້າ ໂອ້ ຕິດເຊຟ. ໂອ້ໂຫ WAG ເອົາຊະນະເບເລນເດເຊສຈາກໂປຣຕຸເກດໄປໄດ້ ດ້ວຍການດວນຈຸດໂທດ ຜ່ານເຂົ້າຮອບຊິງຊະນະເລີດ. ໂອ້ໂຫ WAG ຜ່ານເຂົ້າຮອບຊິງຊະນະເລີດແລ້ວເນາະ ດ້ວຍການດວນຈຸດໂທດກັບເບເລນເດເຊສ ຮອງແຊ້ມຈາກປີກາຍນີ້. ໂອ້ ຈົບໄປເນາະ. ໂອ້ WAG ເຂົ້າໃນຮອບຊິງຊະນະເລີດ.